ເປັນຈັ່ງໃດ? ຮະ? ເລົ່າໃຫ້ເພິ່ນຟັງ ເລົ່າໃຫ້ຟັງບໍ່ ເປັນຈັ່ງໃດ? ເລົ່າໃຫ້ຟັງ. ຝັນມາວຽງ ມາວຽງລະມີຄົນໄປຮັບເອົາ ມາຮັບເອົາລະມານອນ ມານອນລະມີພໍ່ເຖົ້າໜຶ່ງນັ່ງຢູ່ກອງຂີ້ຊານ ລະເພິ່ນຮ້ອງໄປເບິ່ງ ໄປເບິ່ງລະເຫັນເພິ່ນຢູ່ຫັ້ນລະ ເສີຍຕີນນຳຖືກຫົວເພິ່ນ. ເຮົາມານອນ ເຮົາມານອນລະເພິ່ນເຮັດຜູ້ຍິງມາຫາ ມາກວນ ລະຊອກເບີໂທລະສັບໂທຫາເພິ່ນ ໂທບໍ່ໄດ້ ໂທບໍ່ໄດ້ລະນອນຢູ່ ຝັນຢູ່ລະຝັນອີນາຍໂທຫາສອງເທື່ອ ລະມາຄິດຢູ່ໃນຝັນວ່າເພິ່ນໂທຫາຫຍັງສອງເທື່ອ ຄືຝັນແປກໆ ລະຢ້ານ ຢ້ານລະຝັນເຫັນໂຕງົວແລ່ນຂຶ້ນເຮືອນມາ ລະຮ້ອງພໍ່ເຖົ້າ ພໍ່ເຖົ້າລະປຸກລະຕື່ນ. ວ່າຝັນຊື່ໆ ມັນເປັນຫຍັງດອກ. ເຄີຍໄຫວ້ພະຢູ່ບໍ່ລະ? ບໍ່ເຄີຍ. ກໍໄຫວ້ນີ້ຕິ ຂາບໆໄປກໍໄດ້ ອະລະຫັງສຳມາເດີ. ໄປຫາມາທ່ອງໃກ້ໆ ມັນຈະບໍ່ຝັນຮ້າຍເດີ. ຄິດເຖິງພະພຸດ ພະທຳ ພະສົງຕິ. ດຽວນີ້ຜີມັນຫຼາຍ ໃຜໆກໍເອີ້ນຜີມາໄວ້ເຮືອນ ເຮັດຫໍໃສ່ ລ້ຽງເພິ່ນ ລ້ຽງແຕ່ຜີ ບໍ່ລ້ຽງຄົນ. ຄົນຄູ່ມື້ນີ້ມັນກໍເຈົ້າເອົາຂວັນອ່ອນ ມັນກໍຫຼອກກັນຕິ. ເອົາຜີ ມັນໄປເອົາແຕ່ຜີມາ ບໍ່ບູຊາພະພຸດ ພະທຳ ພະສົງ. ເຮັດບຸນກໍເອົາ ພະນັ່ງຄົມມົກຢູ່ ກໍສົນໃຈແຕ່ກັບຜີພຸ້ນ ຢ້ານເພິ່ນບໍ່ໄດ້ກິນ ກໍເອົາພະມານີ້ແລ້ວ ເພິ່ນມາທຳຢາດນ້ຳໃຫ້ ມັນຈະຮອດຜີ. ຍົກໄປຊື່ໆ ເພິ່ນກໍບໍ່ກິນໄດ້ດອກ ອັນຜີເຫັນຢູ່ມັນກໍກິນບໍ່ໄດ້ ຂອງເພິ່ນເປັນວິນຍານ. ມີແຕ່ເຮົາທຳບຸນຫາເພິ່ນເທົ່ານັ້ນເອງ ວ່າມັນຈະເປັນ. ໄດ້ເຮັດຢູ່ບໍ່ ຫໍຜີຢູ່ເຮືອນ? ເຮັດຢູ່ບໍ່? ເຮັດຢູ່ບໍ່? ຢູ່ເຮືອນເຄີຍເຮັດ. ເຮັດ ມີບໍ່ຜີ? ຮະ? ຄັນມີແລ້ວເນາະ ເຮົາກໍເຄີຍເຮັດແລ້ວ ເຮົາກໍບໍ່ເຫັນແລ້ວເນາະ. ເຄີຍເຮັດຢູ່ບໍ່? ເຄີຍຢູ່ບໍ່? ເຄີຍ. ແລ້ວໄປເອົາແຕ່ຜີມາ ຜີແທ້ມັນບໍ່ຢູ່ແລ້ວ ມັນແຕ່ຜີຫຼອກ ຜີເລ່ລ່ອນນະ. ໂດຍ. ຜີພວກຕາຍໂຫງຕາຍຫາ ມັນບໍ່ຢູ່ ມັນມາເຫັນມັນນີ້ວາງຢູ່ ມັນກໍຢູ່ຂອງມັນ. ຄົນມັນວຸ່ນວາຍ ຜີທີ່ມັນເປັນທຳແທ້ໆ ມັນບໍ່ຢູ່. ໂດຍ. ທີ່ເປັນພວກເທບພວກໜຶ່ງຫັ້ນ ຜີດີມັນເປັນເທບພວກໜຶ່ງ ເຂົາບໍ່ຢູ່ດອກ ວຸ່ນວາຍບ້ານເມືອງ. ຄົນເຮົາມັນວຸ່ນວາຍ ຄົນເຮົາມັນຂີ້ໂລບ ໂລບໂກດຫຼົງຫຼາຍ ມັນບໍ່ຢູ່ດອກຜີນັ້ນ. ເອີ້ນມາກໍຢູ່ ແຕ່ວ່າມີພວກຜີພວກທີ່ມັນມັກໂລບ ມັກໂກດ ມັກຫຼົງຫັ້ນມາຢູ່. ເຮົາກໍບູຊາພວກນີ້ແຫຼະ ບັດນີ້ ພວກຕາຍຫູຕາຍຫານີ້ ທີ່ຜີເລ່ລ່ອນ ເຂົາເວົ້າໃຫ້ຟັງດອກອັນນີ້. ແຕ່ວ່າມີຢູ່ດອກ ອັນມັນຜີທີ່ມີຄຸນແທ້ມັນມີຢູ່. ຄັນວ່າເຮົາບໍ່ບູຊາເລີຍກໍດີ ຜີພວກນີ້ບໍ່ເກັ່ງເດ້. ເຮົາໃຫ້ມັນກິນມັນຈະດີ ຖ້າບໍ່ມີກິນ ໂອ້ຍ ໄຂປະຕູເອົາຜູ້ອື່ນມາເອົາ ມາທຳລາຍເຈົ້າໂລດແລ້ວ. ກໍຖືວ່າຄົນນີ້ທີ່ເກັ່ງກວ່າໄປຈັບເພິ່ນກໍໄດ້. ເຫັນບໍ່ ເຂົາວ່າໄລ່ຜີ ໄລ່ຜີ ອັນເປັນຄົນແນວໃດນີ້ ເຂົ້າໃຈບໍ່? ເອົາລະຮູ້ ເດີ ເປັນຕາເອົາອອກກໍເອົາອອກໄປ ຍ້າຍໄປ ມີແຕ່ບອກ ໂອ້ຍ ເມື່ອຍແລ້ວວ່າຊັ້ນ. ອັນ ເອົາພຸດຫັ້ນ ເອົາພະໃສ່ຫັ້ນ ແມ້ກະທັ່ງເຮືອນມີພະ ຜີຢູ່ບໍ່ຢູ່ແນ່ນອນ ໄປທາງໃໝ່ໂລດ ຢ້ານ ຜີມັນຢ້ານພະ ເຫັນບໍ່ ເຂົາມາບອກໃຫ້ຟັງ. ແມ່ນມັນມີຢູ່ນີ້ບໍ່ ຫຼືວ່າຢູ່ຊຽງຂວາງ? ວ່າມັນກໍຜີຕາມມາແຕ່ພຸ້ນແຫຼະ ຜີຢູ່ນີ້ແຫຼະ ຢູ່ເຮືອນນີ້ຕິ ຢູ່ເຮືອນນີ້ຫວາ? ນະ ຝັນຢູ່ຊຽງຂວາງ ຝັນຢູ່ຊຽງຂວາງ ຝັນຢູ່ຊຽງຂວາງ. ໂອ້ ໂຕນີ້ບໍ່ ຄວາມຝັນເພິ່ນນີ້ບໍ່? ຝັນຢູ່ຊຽງຂວາງ. ໂອ້ຍ ມັນກໍຜີຊຽງຂວາງກັບພຸ້ນແຫຼະ ມັນຈະເປັນຜີບ້ານເຮົາ ຫາກໍຫຼົງ ຜີມັນເຄີຍເປັນພວກຊຽງຂວາງ ເຈົ້າມາບໍ່ໄປບໍ່ລາ ມາບໍ່ຄອບເຂົາ ພວກເຂົາຖື ມັນເຄີຍມີແຫຼະ ໄປໄລ່ຢູ່ນີ້ ຫ້າມື້ນອນຫຼັບຢູ່ຫັ້ນ ບໍ່ກິນເຂົ້າກິນນ້ຳ ບັດໄປໄລ່ແລ້ວຕື່ນຂຶ້ນມາ ບໍ່ງົງ ມັນເກັ່ງແຂງແຮງອີກ ບໍ່ວ່າອີສັງເລີຍ ນອນຕັ້ງຫ້າມື້ພຸ້ນຢູ່ນີ້ ມາແຕ່ຊຽງຂວາງຄືກັນ. ພວກຖືຜີກໍມີຢູ່ ຜີຕາມກໍມີລາງເທື່ອ ມັນຄຸ້ມຄອງຫັ້ນນະ ເພາະວ່າເຂົາຖືເດ້. ແຕ່ບໍ່ຖືແລ້ວມັນດີມາກເລີຍ ບໍ່ໄຫວ້ບໍ່ນ້ອມເຂົາ ມັນຈະ ຜີບໍ່ຄຸ້ມເຮົາ ປົກປັກຮັກສາຕົວເອງດີກວ່າ ໃຫ້ຄົນອື່ນປົກປັກຮັກສາບໍ່ດີດອກ. ເໝືອນກຸມພັນ ເອົາຫົວໃຈຖອດໄປໃຫ້ອະສູນຖືໃຫ້ ຮັກສາໄວ້ໃຫ້ ສິນໄຊໄປລົບເອົາມາ ໄປບີບສິນກຸມພັນຕາຍໃຈ ເຫັນບໍ່ເລື່ອງ ຂອງກໍເອົາຫົວໃຈໄປຄົນອື່ນຢູ່ ຜົວເມຍຄືກັນ ເອົາຫົວໃຈກັນໄວ້ ພໍ່ແມ່ພີ່ນ້ອງຄືກັນ ເອົາຫົວໃຈກັນໄວ້ ໄຫວ້ພໍ່ໄຫວ້ແມ່ມັນດີ ໄປໄຫວ້ຜີມັນກໍບໍ່ໄຫວ້ ຜີມັນກໍບໍ່ນັ້ນແຫຼ້ວ ຜີບໍ່ແມ່ນພີ່ນ້ອງ ຜີບໍ່ແມ່ນພີ່ນ້ອງເຮົານີ້ ເຂົ້າໃຈບໍ່? ແລ້ວນີ້ເປັນຕົ້ນ.